ອັບເດດສວນຜັກປັດຈຸບັນນີ້ ຄືເຮົາຈະລົງສະຫຼັດກອບເນາະ ຈະເປັນໂຊນເປັນໂຊນຄືເກົ່າເນາະ. ນີ້ຈະເປັນສະຫຼັດກອບເດີ ຫຼັງຈາກຝົນຕົກເນາະ ຟ້າກໍຍັງມືດຄຶ້ມຢູ່ທ້ອງຟ້າ ເພາະວ່າຟ້າຫຼັງຝົນສວຍງາມສະເໝີ. ສຽງໄກ່ສຽງງົວ ບັນຍາກາດ ນີ້ຈະເປັນໂຊນອີກໜຶ່ງ ໂຊນໜຶ່ງອີກເນາະ ນີ້ກວາງຕຸ້ງ. ເຮົາໃສ່ຜ້າກັນແສງ ກວາງຕຸ້ງ. ຕົວນີ້ອີກເນາະ ກໍໂຊນໜຶ່ງອີກເນາະ. ຕົວນີ້ຈະລົງສະຫຼັດກອບອີກ. ຕົວນີ້ສະຫຼັດກອບພ້ອມຂາຍແລ້ວ ງາມໆ. ໝາກເຜັດເຮົາກໍຍັງເປັນຢູ່ເນາະ ນີ້ໝາກເຜັດກຳລັງຈໍດອກ. ຕົວນີ້ເຮົາຈະລົງຜັກບົ່ວເນາະ ແລ້ວກໍມີສະຫຼັດນຳອີກເນາະ. ຊຸມນີ້ນານເຮົາຈູດແລ້ວເນາະ ເຮົາຈູດແກບກ່ອນ ແລ້ວເຮົາຊິລົງຜັກບົ່ວ. ຕົວນີ້ຈະເປັນໝາກຖົ່ວດິນ ລອງທົດສອບເບິ່ງເນາະວ່າມັນຊິດົກບໍ່. ເຮົາທົດສອບປູກໃສ່ດິນຊາຍແກມຕົມ ວ່າມັນຊິດົກບໍ່. ນີ້ໆ ເບິ່ງເດີ ຕິດຕາມເບິ່ງເດີ ຝາກຕິດຕາມເຮົາແດ່ເດີ ກະເສດເນາະ. ເຮົາຈະເຮັດກ່ຽວກັບກະເສດສ່ວນຫຼາຍ. ມີໝາກຖົ່ວດິນ ບັດເຮົາລົກເຮົາຫຍັງ ເຮົາຊິຖ່າຍໃຫ້ເບິ່ງ ມັນຊິດົກບໍ່. ເຮົາປູກຢູ່ດິນຊາຍແກມຕົມ ສ່ວນຫຼາຍເຂົາຈະປູກແຕ່ທາງດົງເນາະ ທາງດິນແດງ ໝາກຖົ່ວດິນ ແຕ່ເຮົາມາລອງປູກຢູ່ທາງນີ້ເນາະ ມັນຊິງາມບໍ່ ແລ້ວມັນຊິດົກບໍ່. ມັນງາມຢູ່ນີ້ ຕົ້ນມັນນີ້ນະ ແຕ່ວ່າມັນຊິດົກບໍ່ ບັນຫາ. ຕອນນີ້ເຮົາລົງຜັກບົ່ວເນາະ ລົງເຮົາເອົາແກບດິບປົກ. ຊ່ວງຍາມຝົນເຮົາຈະເຮັດແບບນີ້ເດີ ເຮົາຈະເອົາແກບດິບປົກ ເພື່ອບໍ່ໃຫ້ວ່າ ເພື່ອວ່າເວລາຝົນຕົກຍ້ອຍລົງມາແລ້ວ ມັນກໍຊິບໍ່ເປັນຄາບດຳ ມັນຊິບໍ່ຖືກຂີ້ດິນ. ນີ້ໝາກເຜັດຄວາມດົກເນາະ ເພາະມັນເປັນໃໝ່ ຮອບໃໝ່ເດີນີ້ເດີ ເຜັດມັນເປັນຮອບໃໝ່ເດີ. ນີ້ ຄວາມດົກຈີໆໆ ເບິ່ງຕິ ຕົ້ນມັນບັກໃຫຍ່ພຸ້ນນະ ໝາກເຜັດເນາະ. ຄວາມດົກ ມັນຊິເປັນອີກຮອບໃໝ່ ຂາຍຫຼາຍຮອບແລ້ວເດ້.